Tom ua nyuaj tshaj plaws tab sis mas nws ho txawj rov qab tuaj thov kom tham. Nws twj tab sis mas yog xav txog qhov nws hais tias nws support tuaj kuv ces kuv xav hais tias kuv tsis tham li na. Ces ib pliag sib tham saib li cas. Cov kwv tij los kuj tuaj ib ob leeg thiab. Nkawd Nplog ces nkawd ib niam txiv nkawd tuaj nkaus xwb. ເຮົາກໍຍອມຮັບວ່າ ເຂົ້າໃຈວ່າ ເຮົາກໍປະຕິເສດວ່າ ໂອ້ ເຮົາຊິປະຕິເສດຕໍ່ນ້ອງ ຕໍ່ນຸ່ງ ຕໍ່ຄອບຄົວນີ້ວ່າ ໂອ້ ປະຕິເສດວ່າເຮົາບໍ່ໄດ້ເວົ້າ ເຮົາກໍບອກວ່າ ແຕ່ຄວາມຈິງເຮົາໄດ້ເວົ້າແທ້ເນາະ ອັນຕົວນີ້ນະ ເຮົາກໍຍອມຮັບຜິດນຳ. ແຕ່ຄວາມຈິງແລ້ວເລື່ອງປືນນີ້ກໍບໍ່ແມ່ນວ່າເຮົາຈະເອົາມາຂູ່ປະຊາຊົນເນາະ ພາກລັດເພິ່ນຈ່າຍເງິນມາປ້ອງກັນຊີວິດຂອງພະນັກງານເນາະ. ຖ້າວ່າມີແຕ່ວ່າກໍລະນີຈຳເປັນ ສັດຕູເຂົາຈະຍິງເຮົາແທ້ ຈຳເປັນເຮົາກໍຕ້ອງໄດ້ຍິງເຂົາຫັ້ນນະ. ອັນນັ້ນແມ່ນເວົ້າເລື່ອງນັ້ນນະ ແຕ່ອັນນີ້ກໍບໍ່ຢາກໃຫ້ນ້ອງນຸ່ງເຂົ້າໃຈຜິດເນາະ ແຕ່ວ່າເຮົາກໍຍອມຜິດນຳບັນຫາຕົວທີ່ວ່າເລື່ອງເຮົາໄດ້ເວົ້າ ອັນເລື່ອງວ່າປືນນີ້ຖືວ່າກໍຍອມຜິດຍອມແມ່ນກັບນ້ອງພໍ່ນີ້ເນາະ ເພາະວ່າກໍໄດ້ເວົ້າແທ້ ບໍ່ແມ່ນວ່າເຮົາປະຕິເສດອີ່ສັງເນາະ. ອັນນັ້ນເປັນເລື່ອງຂອງທີ່ໄດ້ເວົ້າຖຽງກັນ ຫຼັງຈາກນັ້ນແລ້ວກໍແລ້ວໄປເນາະ ແລ້ວໄປແລ້ວ ນ້ອງປໍນີ້ກໍເວົ້າດີມາ ເຮົາກໍເວົ້າດີໄປ ແລ້ວກໍຍັງມີຜູ້ໜຶ່ງບໍ່ມານີ້ເນາະ ຍັງມີເຖົ້າໜຶ່ງບໍ່ມານີ້ນະ ກໍມາວ່າ ໂອ້ ດຽວນີ້ຊ່ຳນີ້ນີ້ມີແຕ່ເຮົາມາລົມກັນຊະ ວ່າຊັ້ນ. ເຮົາກໍວ່າ ເອີ ລົມກໍລົມ ລົມກັນແບບວ່າເນາະ ຕອນນັ້ນເຂົາຍັງບໍ່ທັນແທ້ເດ້ ເຈົ້າໜ້າທີ່ກໍຍັງບໍ່ທັນມາຮອດຊ້ຳຕອນນັ້ນ. ຫຼັງຈາກລົມກັນຕົກລົງ ແຕ່ວ່າທາງນີ້ຫັ້ນເນາະ ເບື້ອງຕົ້ນຫັ້ນວ່າ 3 ລ້ານ ເຮົາລະວ່າ ໂອ້ ເຮົາບໍ່ມີເງິນ ວ່າຊັ້ນ. ອັນ ເຮົາຂໍ ເບື້ອງຕົ້ນເຮົາຂໍລ້ານໜຶ່ງ ຈາກນັ້ນທາງນີ້ເຂົາວ່າບໍ່ໄດ້ລ້ານໜຶ່ງ ອັນນັ້ນນີ້ເຮົາພັດຂຶ້ນລ້ານຫ້າເນາະ. ຫຼັງຈາກເຮົາຂຶ້ນລ້ານຫ້າແລ້ວນີ້ ທາງນີ້ກໍພໍດີລົງມາ 2 ລ້ານ. ໂອ້ ຄັນວ່າ 2 ລ້ານຫັ້ນແລ້ວກໍ ແລ້ວເຮົາແປງລົດເຖີເນາະ ລົມດຽວມື້ກ່ອນນັ້ນກໍເລົ່າໃຫ້ເຈົ້າຟັງວ່າເຈົ້ານັ້ນໄປນີ້ເດ້. ຈາກເປີເຊັນຊັ້ນກໍຕົກລົງຊະເນາະ ເຈົ້າກໍເຫັນດີຫຼືບໍ່ເຫັນດີແລ້ວ ເຫັນດີແລ້ວນຳມາສ້າງບົດບັນທຶກນຳດຽວຕອນນັ້ນນະ. ພໍດີສ້າງບົດບັນທຶກຍັງບໍ່ທັນແລ້ວເນາະ ເພາະວ່າຍັງບໍ່ທັນໄດ້ລົງລາຍເຊັນນຳເດ້ເນາະ. ແລ້ວກໍພໍດີເຈົ້າໜ້າທີ່ກໍມາຮອດ ຫຼັງຈາກເຈົ້າໜ້າທີ່ມາຮອດແລ້ວກໍພໍດີ ຜູ້ອັນວ່າເປັນແມ່ປ້າ ຜູ້ອັນວ່າຢູ່ນີ້ຫັ້ນແຫຼະ ລະເວົ້າ ເພາະວ່າອັນທາງນີ້ຫັ້ນຮ້ອງໄປວ່າ ເຮົາຄ້ຳປະກັນ 7 ວັນຫັ້ນເດ້ເນາະ. ລະວ່າ ໂອ້ ຄັນ 7 ວັນນີ້ກະເຮົາເອງແຫຼະ ອັນເປັນຜູ້ຂໍ ເຮົາວ່າ ໂອ້ ບໍ່ໄດ້ບໍ່ 7 ວັນ ເບື້ອງຕົ້ນເຮົາລະຂໍ 3 ວັນ 3 ວັນທາງນີ້ລະບໍ່ໄດ້ ຄັນເຊັນລະບໍ່ໄດ້ 3 ວັນລະ 5 ວັນເນາະ. 5 ວັນລະທາງນີ້ກໍຕົກລົງແມ່ນບໍ່ ປໍເນາະ ຕົກລົງມາ 5 ວັນ ເຮົາກໍຂຽນຊັ້ນກໍ 5 ວັນເນາະ ຕັ້ງແຕ່ວັນທີ 21 ເນາະ ຈົນເຖິງວັນທີ 26 ເຮົາວ່າຊັ້ນເນາະ. ອັນຂຽນຊັ້ນແລ້ວນັ້ນນະ ລໍຖ້າແຕ່ລາຍເຊັນນະ. ຈາກນັ້ນແລ້ວກໍແມ່ປ້າຫັ້ນວ່າແນວນັ້ນແລ້ວ ໂອ້ 7 ວັນຫັ້ນບໍ່ໄດ້ ຫຼາຍວັນໂພດ ຢ່າຊະ ເຮົາເລີຍຢ່ານັ້ນແລ້ວ ອັນນ້ອງປໍນີ້ລະວ່າ ໂອ້ ຄັນວ່າຢ່າຊັ້ນກໍມີແຕ່ເຮີເຈົ້າໜ້າທີ່ແທ້ເລີຍ. ໂອ້ ເຮົາກໍ ຄັນຈຳເປັນກໍ ຄັນຖ້າວ່ານ້ອງຈະເຮີເຈົ້າໜ້າທີ່ແທ້ກໍເຮີເຂົາແທກກໍແທກ ລະວ່າແນວນັ້ນເນາະ. ມື້ນັ້ນນະ ແລ້ວກໍເຈົ້າໜ້າທີ່ກໍແທກ ແທກໝົດແລ້ວກໍແມ່ນເອົາລົດເອົາຫຍັງ ທາງນີ້ ນ້ອງປໍນີ້ກໍເອົາລົດລາວຫັ້ນ ເຮົາກໍເອົາລົດລູກຊາຍເຮົາ ກໍແມ່ນຂຶ້ນລົດກໍເມືອສົ່ງຢູ່ພຸ້ນເນາະ. ແຕ່ຕອນນີ້ນະ ເລື່ອງມັນຊິເປັນຫັ້ນນະ ຢາກມາຮ່ວມໄມ້ຮ່ວມມືທັງນ້ອງທັງອ້າຍ ທັງທຸກສິ່ງຢ່າງຢູ່ໃນນີ້ແຫຼະເນາະ. ຈິງໃຈເວົ້າກັນ ໂອ້ ອັນໃດທາງນີ້ຕ້ອງການສ່ຳນີ້ ແລ້ວທາງເຮົານີ້ກໍບໍ່ມີ ເຮົາຂໍສ່ຳນີ້ແນວເດີ ມັນຕົກລົງຕົກແຕກກັນ ແລ້ວກໍບໍ່ເປັນຫຍັງບັນຫາເລີຍເນາະ. ເຮົາເລີຍມີຄືແນວນັ້ນ ແພງກັນໄປເປັນພີ່ເປັນນ້ອງດຽວເນາະ. ນີ້ນະເລີຍມາລົມນີ້ນະ ຈິດໃຈແທ້ໆລະຢ່າງໜຶ່ງ ມັນທັງສອງຝ່າຍນີ້ ສອງຄອບຄົວນີ້ລວມກັນໃຫ້ມັນຕົກແຕກ. ແມ່ນແຫຼະ ແຕ່ນັ້ນແຫຼະ ບໍ່ໃຫ້ຮອດ ເຈົ້າໜ້າທີ່ນະ ເຈົ້າໜ້າທີ່ ຄັນຖ້າເຮົາຕົກແຕກດຽວແລ້ວກໍສ້າງບົດບັນທຶກເນາະ ສ້າງບັນທຶກເລີຍ ໄດ້ໄປເຊັນນາຍບ້ານເດ້ ເຊັນນາຍບ້ານແລ້ວ ແລ້ວກໍເອົາລົດອອກ. ນາຍບ້ານບໍ່ເຊັນກໍພັດບໍ່ໄດ້ໝົດ. ອັນນັ້ນນະ ຂໍຖາມໜ້ອຍໜຶ່ງນະ ທ່ານກໍແມ່ນຢູ່ບ້ານນີ້ຫວາ? ອັນ ເຈົ້າ ເຮົາຢູ່ບ້ານໜອງງາມ ບ້ານໜອງງາມ ບ້ານຝັ່ງເນີນີ້ນະ ຄົນລະປະເລີຍຊື່ໆເນາະ ບ້ານຄືດຽວ ແຕ່ເຮົາລະຢູ່ຄອຍທາງນຳກັນ ນຳກັນ ຄອຍໄປທາງນຳກັນ. ເຮັດວຽກຢູ່ໃສ? ເວົ້າບ່ອນເຮັດວຽກ ຄັນວ່ານັ້ນກະເປັນທະຫານແຂກນີ້ ແຕ່ວ່າເຮົາບໍ່ໄດ້ຢູ່ແຂກເນາະ ກະທ່ຽວໄປ ບ້ານຊ່າງນີ້ນະ. ບ້ານຊ່າງນີ້. ບ້ານຊ່າງຢູ່ 256 ນີ້ນະ. ຂ້ອຍຢາກເວົ້າແນວນີ້ເນາະ ອັນແນວອື່ນຊະເຮົາບໍ່ເວົ້າຊະ ຍັງຊິເວົ້າໃສ່ທາງດ້ານກົດໝາຍວ່າເຈົ້າຜິດເຈົ້າຖືກບໍ່ ອັນນີ້ເຮົາບໍ່ເວົ້າເນາະ. ອັນນີ້ເຮົາລວມກັນທັດສະນະຄອບຄົວເຮົາ ເລື່ອງອັນຫຼັກການຂອງຈະລາຈອນນີ້ເຮົາບໍ່ເວົ້າ ເລື່ອງອັນນີ້ເຮົາລວມແນວແບບດີໆ ຖານະຄອບຄົວສອງຄອບຄົວເຮົາເທົ່ານັ້ນນະ. ອັນນີ້ລະເຮົາຢາກຮຽກຮ້ອງໂຕນີ້ນະ ໃຫ້ພໍ່ທ່ານນີ້ຊ່ວຍປະມານ 5 ລ້ານນີ້ຊະ ລະແມ່ນລົດ ລະແມ່ນຂອງອັນຄ່າຮັກສາເຈົ້າໜ້າທີ່ລະຈ່າຍມາ ລົດແປງ ຜ່າແປງມາ. ຄ່າສູ່ຂວັນກໍມີແຕ່ ລະອັນວິນຍານນີ້ ມັນນ້ອຍມັນຫຼາຍ ເຮົາກະຈ່າຍເອງ. ສົມມຸດວ່າເປັນສອງຝ່າຍ ຖ້າມັນໃຫ້ 5 ລ້ານ ລະແມ່ນຝ່າຍເຮົາ ລະແມ່ນເຮົາຮັບຜິດຊອບ ຝ່າຍສ່ວນຕົວລະແມ່ນສ່ວນຕົວເຮົາຮັບຜິດຊອບ. ໂຕຊິເຮັດພາຂວັນນີ້ຊິນ້ອຍໃຫຍ່ກໍແລ້ວແຕ່ສ່ວນຕົວ ແຕ່ເຮົາໄປເຮັດນ້ອຍໃຫຍ່ກໍແລ້ວແຕ່ສ່ວນຕົວ. ຕອນວິນຍານຖ້າເຮົານີ້ໃຊ້ໝົດເທົ່າໃດກໍແລ້ວແຕ່ເຮົາ. ລົດລະແມ່ນຄ່າຮັກສາເຈົ້າໜ້າທີ່ລະແມ່ນເຮົາໄປເສຍ ຂອງເຮົາ ເຮົາເສຍເອງ ລະຄ່າສິ້ນເປືອງຂອງເຈົ້າໜ້າທີ່ນີ້ນະ ຢ່າໃຫ້ມອບໃຫ້ສູເຈົ້າ ຊິເປັນໄປໄດ້ບໍ່? ໂອ້ ຢາກຫຼາຍບໍ່ ມັນ ເຮັດ ຄືມື້ກ່ອນຫັ້ນໄດ້ບໍ່? ອັນນັ້ນມັນຈະ ຖ້າມັນບໍ່ໄດ້ ມັນບຸນມັນທີນີ້ຈະໄປໃຊ້ກັນບໍ່ໄດ້ແນ່. ຖ້າແມ່ນມື້ນັ້ນທ່ານຕົກລົງໄດ້ລະ ບຸນບັນທີມື້ນັ້ນກໍໃຊ້ກັນໄດ້ແລ້ວນະ. ເຮົາກໍບໍ່ຮູ້ ມັນມື້ນັ້ນຫັ້ນມັນຍ້ອນກະ ວ່າແມ່ເຖົ້ານັ້ນເປັນຫຼານ ເປັນຫຼານລູກເຮົາ ເພິ່ນຊິຊາບເນາະ ເພິ່ນວ່າຢ້ານເສຍຫຼາຍ ຫຼານເພິ່ນຫັ້ນນະໄປນຳລູກເຮົາເນາະ ເພິ່ນວ່າຈັ່ງບໍ່ຢາກໃຫ້ວ່າ ບໍ່ຢາກເອີ້ນວ່າຫຼາຍມື້ ຄືເຮົາຄ້ຳປະກັນຮອດ 7 ວັນຫັ້ນນະເນາະ. ຂ້ອຍຢ້ານຫຼານເພິ່ນເປັນ ມີແຕ່ໂຕນັ້ນຊື່ໆ ແຕ່ມື້ນັ້ນເຮົາກໍຍອມຮັບວ່າເຮົາກໍບໍ່ໄດ້ຕັດສິນໃຈຫັ້ນນະເນາະ ເຮົາຕັດສິນໃຈວ່າ ເຮົາບໍ່ຮູ້ນີ້ແຫຼະເນາະ ກໍເມື່ອເຮົາກໍບໍ່ຮູ້ວ່າ ໂອ້ ມັນເປັນອັນນັ້ນນີ້ ເອົາໄປຫາເຈົ້າໜ້າທີ່ນີ້ ມັນເປັນແນວເລີ ເອົາເວົ້າຢູ່ນີ້ນີ້ ມັນເປັນແນວເລີ ເຮົາກໍບໍ່ຮູ້ແນວນັ້ນ ເຮົາບໍ່ເຄີຍມີເລື່ອງຈັກເທື່ອນະ. ຈາກນັ້ນນີ້ ເຮົາຢາກກິນເຂົ້າແລ້ວ ເຮົາຈະວ່າຢາກເຮັດອັນນີ້ຊະ ວ່າຂໍນຳເຈົ້າຫັ້ນແຫຼະ ເກົ້າຂໍ້ 10 ຂໍ້ ເພາະວ່າເຮົາກໍບໍ່ມີ ກໍຄືອັນນີ້ຮູ້ນະ ເປັນພະນັກງານນີ້ ອາໄສແຕ່ເງິນເດືອນ ແລ້ວກໍຊື້ເຂົ້າກິນຄູ່ມື້ນີ້ ມັນກໍບໍ່ມີແຫຼະ. ເຮົາວ່າຂໍເຮັດຄືອັນກັບມື້ນັ້ນຫັ້ນຊະບໍ ເພາະວ່າມື້ນັ້ນເຮົາກໍຕົກລົງກັນແລ້ວເນາະ ແຕ່ວ່າອັນເລື່ອງລົດນີ້ເຮົາຊິໄປເອົາອອກເຮີຫັ້ນນະ ເອົາໄປອອກເຮີ ແລ້ວກໍແປງເຮີ. ລາຄາຂອງເຈົ້າໜ້າທີ່ລະ ເປັນຕົວຈ່າຍເຮີ ຄ່າອັນຄ່າແພງຫັ້ນນະ ຄ່າເຈົ້າໜ້າທີ່ອອກມາເຮັດວຽກ ເຈົ້າໜ້າທີ່ອັນນັ້ນ ລາຄາຂອງແພງຫັ້ນແຫຼະເນາະ ເສຍມັນຫຼາຍ ອັນນັ້ນຄືເສຍກໍ ເສຍແທ້ ອັນນັ້ນເສຍແຫຼະ ເຂົາອອກມາແລ້ວເຂົາຕ້ອງເອົາເງິນເຂົາອອກມາ ຢ່າງໜ້ອຍ 5 ແສນ ຢ່າງໜ້ອຍສຸດເລີຍເດ້. ໜ້ອຍສຸດກໍຕ້ອງແມ່ນບໍ່ຫຼຸດ 5 ແສນນີ້ນະ. ເອົາ ແຕ່ວ່າເຮົາອ່ານຢ້ານວ່າກາຍຫັ້ນ ເພາະວ່າ ເຮົາຄືນມາຢ້ານຕ້ອງມາ ທຳມະດານີ້ຕ້ອງມາ 8 ແສນຫາລ້ານ ລ້ານປາຍນະ. ອັນຕຳຫຼວດມານີ້ນະ ມານີ້ເປັນລ້ານເລີຍ. ເຮົາເຄີຍໄກ່ເກ່ຍເລື່ອງຄ່າດີ ອັນ ທຳມະດາແລ້ວບໍ່ເປັນຕາເອົາເຈົ້າໜ້າທີ່ມາ. ຮູ້ແຫຼະ ອັນນີ້ກໍອາດຈະຮູ້ແຫຼະເນາະ. ເອົາເຂົ້າມານີ້ເຮົາໄດ້ເສຍໃຫ້ເຂົາ. ອັນນີ້ກໍອາດຈະຮູ້ ອັນນີ້ກໍອາດຈະ ຄັນບໍ່ຕົກລົງກັນແທ້ກໍແລ້ວ ວ່າອ້າຍຢູ່ ອ້າຍຈ້າຢູ່ໄປເຕີບອກນັ້ນນະເນາະ ຮູ້ຈັກເຈົ້າ ມື້ນັ້ນມັນ ແຕ່ວ່າລູກຜິດລົງ ລູກຊາຍເຈົ້າ ລູກຊາຍເຮົາ ລູກສາວ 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 2 ລ້ານ ແລ້ວເຮົາຊິແປງລົດຈັກເຮີ ແປງລົດຈັກໃຫ້ຜູ້ກ່ຽວຫັ້ນເນາະ ວ່າ ໂອ້ ຕົວຢ່າງວ່າຕົວໃດແກະ ອັນຕົວໃດເພນະ ເຮົາແປງເຮີ ເອີ້ນວ່າເຮີ ເຮີດີຄືເກົ່າຫັ້ນແຫຼະເນາະ ລວມກັນນັ້ນນະ ເອົາເງິນ 2 ລ້ານ 2 ລ້ານ ເອີ້ນວ່າເປັນເງິນເພິ່ນ ເອີ້ນວ່າຈະເປັນເຮັດຂວັນ ຈະເປັນເງິນອັນເລີກໍຢ່າ ແຕ່ວ່າຢູ່ໃນ 2 ລ້ານນັ້ນ ກັບແປງລົດ ແປງລົດນີ້ເຮົາກໍບໍ່ຮູ້ວ່າມັນແມ່ນເງິນເທົ່າໃດ ບໍ່ຮູ້ນຳວ່າ ຂໍແຕ່ວ່າເຮົາແປງລົດໃຫ້ຄືເກົ່າຫັ້ນນະ ລວມກັນນັ້ນນະ ແຕ່ວ່າສ່ວນອັນສາເຫດເຈົ້າໜ້າທີ່ແທ້ ເພາະວ່າຕອນນັ້ນຍັງບໍ່ທັນໄດ້ອັນນັ້ນເດ້. Koj hais kiag li thaj tsam peb tawm na, nws tuaj 110 tag nrho kho tsheb tib si mas ib toj muaj tag nrho 110 nws ces peb tsuas yog nyob tos hais. Peb lawm. Li peb ntawd seb nws ho hais li cas rau qhov los yog koj noog nws seb nws xav tau li cas kiag na. ຫຼຸດລົງມາເປັນ 3 ລ້ານ 5 3 ລ້ານ 5 ແລ້ວຖືວ່າຕາມອ້າຍເວົ້ານີ້ ລາວສະເພາະອ້າຍຈ່າຍໃຫ້ທາງນີ້ 3 ລ້ານ 5 ເນາະ ແລ້ວອ້າຍກໍໄປເສຍ ຮະ? ບໍລິຈາກ ຄືໜຶ່ງ ມື້ໜຶ່ງເຂົາຈະໄລ່ເທົ່າໃດ ຄູນມາຈາກມື້ໜຶ່ງເນາະ ຕົກເທົ່າໃດອ້າຍຈ່າຍ ຄັນອ້າຍ ຄັນກະເປົານີ້ເລີຍ ແລ້ວກໍເຈົ້າໜ້າທີ່ອອກມາເຮັດວຽກ ອອກມາແທກນີ້ນະ ພວກເລີຍຈ່າຍໃຫ້ເລີຍ ແປງລົດໃຫ້ລາວ ແປງລົດໃຫ້ກະເປົານີ້ ແລ້ວກໍແລ້ວ Ntawm lub xov tooj thiab, tham ntawm lub xov tooj tib si thiab. ເພາະວ່າເປັນຫຍັງຈຶ່ງເວົ້າໃນນີ້ເນາະ ນ້ອງຊິອະທິບາຍ ເລື່ອງມື້ນັ້ນເຮົາຕົກລົງກັນຢູ່ແລ້ວ 2 ລ້ານເນາະ ແຕ່ວ່າຝ່າຍທີ່ວ່າຜິດການຕົກລົງແມ່ນພວກອ້າຍເອງ ບໍ່ແມ່ນພວກເຮົາ ອ້າຍຕ້ອງເຂົ້າໃຈນະ. ຄັນວ່າມື້ນັ້ນອ້າຍຍື່ນມາ 2 ລ້ານ ແລ້ວຖ້າເຮົາບໍ່ຍອມດີ ບໍ່ຍອມເອົາຊື່ໆ ບໍ່ເຫັນດີຊື່ໆ ອັນນີ້ເປັນຄວາມຜິດຂອງເຮົາ. ແຕ່ວ່າພວກອ້າຍເປັນຄົນທີ່ວ່າເປັນຝ່າຍທີ່ວ່າຜິດຕົກລົງເນາະ ເຮົາຕົກລົງກັນໄປແລ້ວ ສ້າງບໍ່ຖືກແລ້ວ ແຕ່ພັດມາປີ້ນວ່າບໍ່ເຫັນດີແລ້ວເນາະ ອັນນີ້ນີ້ກໍຂໍນຳອ້າຍຕື່ມ ເພາະວ່າຄັນວ່າຊິໃຫ້ນອນຢູ່ໃນ 2 ລ້ານຄືເກົ່ານີ້ ມັນທຳມະດາ ມັນແລ້ວຕົງນັ້ນແລ້ວ. ໃຫ້ອ້າຍຕ້ອງເຂົ້າໃຈແບບນັ້ນ. ແລ້ວມາມື້ນີ້ນີ້ຂໍເພີ່ມອີກລ້ານ 5 ເປັນ 3 ລ້ານ 5 ແລ້ວຖືວ່າລົດອ້າຍແປງໃຫ້ ຖ່າຍລົດຢູ່ນຳເຈົ້າໜ້າທີ່ ອ້າຍໄປຖ່າຍມາໃຫ້ ຄ່າຝາກຫັ້ນນະ ແລ້ວກໍຄ່າເຈົ້າໜ້າທີ່ອອກມາ ອ້າຍເປັນຜູ້ເສຍ ແລ້ວກໍເລື່ອງຂວັນເລື່ອງຢານີ້ກໍນອນຢູ່ໃນ 3 ລ້ານ 5 ມື້ນີ້ ແລ້ວອ້າຍຈະຍິນຍອມ. ອັນນີ້ຖືວ່າເຮົາຫຼຸດມາແລ້ວ ແຕ່ວ່າທຳມະດານ້ອງຊາຍເພິ່ນກໍຮຽກຮ້ອງມາ 5 ລ້ານ ຄືວ່າ 3 ລ້ານ 5 ຫັ້ນ ມັນ ຄັນວ່າອັນນັ້ນຄືອ້າຍໄປເອົາອອກໝົດເນາະ ເອົາລົດອອກ ແລ້ວກະທັ່ງເສຍຄ່າເຈົ້າໜ້າທີ່ມາພີ້ມາແທກມາຫຍັງຫັ້ນນະ ມັນກະຕົກຢູ່ຫຼາຍເຕີບແດ່ ໂຕນັ້ນ ອັນນັ້ນຄືເຮົາວ່າ ສົມມຸດນີ້ເລກບໍ່ອອກ ເຮົາຍັງບໍ່ຮູ້ຜົນເລກອອກ ໂຕນັ້ນເປັນຄຳເວົ້າບໍ່ສິ້ນສຸດ ໂຕນັ້ນເນາະ ເພາະວ່າມື້ນັ້ນຫັ້ນ ຊຶ່ງເຂົາໄລ່ນ້ອຍກໍອ້າຍກໍໄດ້ເສຍນ້ອຍ ເຂົາໄລ່ຫຼາຍອ້າຍກໍໄດ້ເສຍຫຼາຍ. ວ່າແຫຼະ ມັນເຮົາບໍ່ຮູ້ເດ້ ຢ່າງນີ້ນີ້ເຮົາອ່ານວ່າ ອັນຕ່ຳສຸດເລີຍແມ່ນ 5 ແສນນະ ອັນວ່າຕ່ຳສຸດເລີຍ ແຕ່ວ່າລະດັບຫຼັກລ້ານນີ້ມັນມີແຫຼະ ແຕ່ເຮົາອ່ານຕ່ຳ ຜູ້ໝາກແພດນີ້ ຮະ ໝູ່ແປດ ເຈົ້າເມືອງ ໝູ່ແປດເນາະ ຢູ່ແກ່ວນະຄອນເຂົາໄດ້ເນີມາເນາະ ອັນນີ້ທາງເຮົາຮູ້ມັນ ເມືອງແປດມາ ເມືອງແປດ ຮູ້ແຕ່ວ່າເມືອງແປດ ເມືອງແປດ ເຈົ້າເມືອງແປດນະ ອັນນັ້ນມັນຢູ່ທາງແກ້ວນະຄອນ ເຮົາຮູ້ແຕ່ວ່າເມືອງແປດນະ ເອົາມາ ເຮົາຮູ້ມາແລ້ວ ແລະອັນນີ້ມັນກໍ ຄືອັນນັ້ນແຫຼະ ຮູ້ແຕ່ວ່າເອກການກໍໄດ້ເງິນເດືອນໜ້ອຍ ອາໄສໝົດຄອບຄົວລະ ອາໄສກິນນຳແຕ່ພໍ່ນີ້ ທັງຊື້ເຂົ້າຊື້ນ້ຳກິນ ທັງເອົາລູກໄປໂຮງຮ່າງໂຮງຮຽນ ຊື້ນ້ຳມາລົດໃຫ້ລູກເນາະ ຖ້າລົດຈັກຄັນດຽວນັ້ນ ມັນເປັນອັນນີ້ນະ ລົດຈັກຫັ້ນກໍມີອັນຂີ່ ລູກກໍໄດ້ຍ່າງໄປ ເຂົາກໍຮອດໄກເນາະ ມາຮຽນກໍໄດ້ນະ ເຮັດຢູ່ໄທ Neb tham los ntawm lub xov, tseem tshuav ntawm lub xov tooj thiab na, kom neb hais tias tseem tshuav ntawm lub xov tooj thiab rau nws. Neb cov tawm tas. 2 ລ້ານ 5 ຊະເນາະ ເພາະວ່າໂທລະສັບເປັນໝົດ 2 ລ້ານ 5 ໂທລະສັບເພິ່ນກໍເປັນມານີ້ ອາທິດໜຶ່ງ ອາທິດສອງ ນີ້ຢ່າງ ຖ້າລະລົງ ຄືວ່າມັນ ຄືວ່າຂໍນຳວ່າຊັ້ນຊະ ນີ້ນະ ຄືວ່າແມ່ນວ່າ ຄືຄຳໂບຮານເພິ່ນວ່າ ເງິນຫາໄດ້ ນ້ຳໃຈຫາຍາກນະ ແຕ່ວ່າອັນນີ້ຂໍວ່ານີ້ກໍຂໍນີ້ມັນ ທຸກສິ່ງຢ່າງວ່າຢາກຂໍຫັ້ນແຫຼະ ອັນນີ້ຊະ ເຮົາລະເວົ້າໃນນີ້ຊະ ເວົ້າແບບງ່າຍດອກ ເຮັດສາມຊະ ສາມຈັກນີ້ ຕົກລົງກັນ ບໍ່ເຮັດຍາກຕື່ມ. ເຮັດກັນນະ. ຖ້າຈຸມນ້ອງຊາຍບໍ່ພໍໃຈ ເຂົາກໍຊິໃຈ. ນ້ອງຊາຍບາງທີເພິ່ນກໍຊິເຈີແລ້ວ. ຕົກລົງເປັນສາມແລ້ວ ຖ້າສຸດເບິ່ງວ່າເຈົ້າໜ້າທີ່ກໍແມ່ນສຸດໂຕ ຄ່າຮັກສາລົດຢູ່ ອັນຫ້ອງການເຈາະຈົງເມືອງ ກໍແມ່ນສຸດໂຕເນາະ ແຕ່ງລົດກໍສຸດໂຕ ແຕ່ເຮົາຢາ ເຮັດຄ່າສຸດໄດ້ 3 ລ້ານ ຄືສູງສຸດເລີຍ ເຮັດໄດ້ແຕ່ພໍກິນໄດ້. ແລ້ວເຮົາຮູ້ແລ້ວ ຢູ່ເຈາະຈົງແປດນີ້ ໜ້ອຍສຸດກໍແມ່ນລ້ານໜຶ່ງນະ. ເຂດອັນສີ່ແຍກໄຟແດງ ຜູ້ປ້າຂອງເຖົ້າຕູ້ຢານີ້ ໄປທາງນັ້ນນີ້ ເຂົາກໍຍັງຮອດ 7-8 ແສນ. ວ່າລ້ານໜຶ່ງເນາະ ຕົວຢ່າງເຮົາເວົ້າລວມກັນເດີ ຕົວຢ່າງວ່າຕຳຫຼວດຫັ້ນເອົາຄ່າເຂົ້າມາແທ້ນີ້ລ້ານໜຶ່ງ ເປັນອັນເສຍ ອັນເສຍ ອັນເສຍລູກ ສີ່ເນາະ ບາດນີ້ເພິ່ນເອົາລົດອອກ ລົດອອກນີ້ ແຕ່ມື້ວັນສຸກມາຮອດມື້ນີ້ນີ້ ອັນເສຍ ອັນເສຍ ຈັນ ວັນອັງຄານ ຫ້າມື້ນີ້ ມື້ອື່ນເປັນມື້ທີຫົກ ກໍຖືວ່າສອງຄັນອີກ ເປັນ 120,000. ເປັນມື້ເທົ່າໃດ? ອັນນີ້ເຮົາກໍຍັງບໍ່ຮູ້ວ່າເປັນມື້ເທົ່າໃດ. 4,000 ກີບ 4,000 ກີບ ເປັນມື້ໜຶ່ງ 20,000 ເນາະ. ເປັນ 120,000 120,000 ເຊີ. ແລ້ວສ່ວນນັ້ນລົດມັນຊິບໍ່ພາຍໄປອີກນະ. ຍັງບໍ່ທັນຮູ້ ແຕ່ ອັນນັ້ນ ແຕ່ໃຫ້ມັນຕາມ ເວົ້າມັນກ່ອນນະ ເລື່ອງການ ເລື່ອງເຈົ້າໜ້າທີ່ນີ້ ເຂົາຍັງຊິລົມນຳເລື່ອງການຂັບຂີ່ ການຂັບຂີ່ ເລື່ອງນັ້ນນີ້ລາວຜິດກະລາວເສຍເອງ. ເລື່ອງການຂັບຂີ່ນີ້ຈະແມ່ນຂອງໃຜຂອງມັນແລ້ວເນາະ ຄືວ່າເຈົ້າມີໃບຂັບຂີ່ ເຈົ້າກໍບໍ່ໄດ້ເສຍ ແລ້ວຂ້ອຍບໍ່ມີ ກໍເລື່ອງຂອງເຈົ້າໜ້າທີ່ທີ່ ນັ້ນແຕ່ເບື້ອງນັ້ນແຫຼະ ນັ້ນແຕ່ຕົວນັ້ນ ແຕ່ວ່າອັນນັ້ນເປັນວິຊາການຂອງເຈົ້າໜ້າທີ່ເຂົາ ແລ້ວບັດນີ້ ຂອງໃຜຂອງມັນອັນນັ້ນ ຊື່ວ່າຕິກນິກຄາທາງລົດນີ້ ຂອງເຈົ້າບໍ່ຕໍ່ ເຂົາປັບໃໝກໍປັບໃໝເຈົ້າແຫຼະ. ມີແຕ່ຂອງໃຜຂອງມັນ. ອັນນັ້ນແມ່ນເລື່ອງໜ້າ ທີ່ ທີ່ເດ້ ບໍ່ໃສ່ໝວກ ຄາທາງບໍ່ມີ ຕິກນິກບໍ່ມີ ກໍມີແຕ່ຖ້າຄັນເລື່ອງບໍ່ມີລະໃຊ້ ເສຍໃຜເສຍມັນ. ແຕ່ຜູ້ເລື່ອງບໍ່ຖືໝວກ ອັນນີ້ສຳລັບອັນກົດຈະລາຈອນນີ້ແມ່ນອັນມອບໃຫ້ໃຜ ໃຜມັນໝົດແຫຼະ. ສົມມຸດວ່າຝ່າຍນ້ອງຊາຍນີ້ບໍ່ມີ ກໍມີແຕ່ນ້ອງຊາຍເປັນຄົນຈ່າຍ ຄົນບໍ່ມີຈ່າຍ. ໂອ້ ມັນກໍຕົກຢູ່ຮອດ 5 ລ້ານປາຍ ຕົກຫຼາຍ ນັ້ນຫຼາຍບໍ່ພໍ ຢາກຂໍນຳລົງຕື່ມນະ ເພາະວ່າ ຂໍເຂົາເຮັດດຽວກັນ ແຕ່ເປັນຜູ້ບໍ່ມີແທ້ໆ ຂໍເກົ້າ ຂໍ 10 ຄົນ ອັນ ນີ້ນະ ອັນນີ້ ອັນເຄື່ອງເລີຍກໍແມ່ນແພງໝົດ. ແຕ່ວ່າກໍຮູ້ວ່າອັນນັ້ນຊິເຮົາບໍ່ວ່າຊັ້ນແຫຼະ ແຕ່ວ່າເຮົາວ່າເລື່ອງເງິນເຟີ້ນີ້ກໍບໍ່ວ່າ. ເຫັນເຈີດຽວເນາະ ຂໍເນາະ ຂໍ ເພາະວ່າຄືລົດເນາະ ຄັນຊິວ່າໄປແປງ ແພງກໍວ່າຊິແມ່ນເຮົາຈ່າຍອີກເທົ່ານັ້ນ ກໍຄ່າອັນຄືວ່າແຫຼະເນາະ. ຕ້ອງແປງອັນໂຕທີ່ມັນເປ່ເພເກົ່າແລ້ວນະຢ່າ ແຕ່ໂຕທີ່ຫາກໍເປ່ເພເມື່ອນີ້ກໍແມ່ນສຸດໂຕເປັນແປງສະພາບເດີມຄືເກົ່າຫັ້ນ. ສະນັ້ນນະ ເພິ່ນເຮັດໄດ້ແລ້ວ ວ່າ ໂອ້ ເຈົ້າພະນັກງານ ຄ່າທາງນີ້ມັນບໍ່ມີເງິນນຳດູ. ເຈົ້າພະນັກງານ ກໍຄື ອັນນີ້ກໍຮູ້ແລ້ວແນ່ ລັດຖະການນີ້ມັນບໍ່ນັ້ນແຫຼະ ເຮືອນ ບັດນີ້ ເຂົາກໍຊື້ກິນ ເຂົ້າກິໂລ ຊື້ກິນຄູ່ມື້ ໄຮ່ນາ ມັນກໍນັ້ນນະ ຂໍນຳກັບນ້ອງນີ້ແດ່ ຂໍນຳສູ່ເຈົ້າແດ່ວ່າ ຂໍລົງຫັ້ນນະເນາະ. ອັນນີ້ກໍ ເຮົາກໍບໍ່ແມ່ນວ່າເຮົາບໍ່ຍອມເດ້ ບໍ່ຍອມຜິດຍອມພາດນີ້ ເຮົາກໍຍອມແລ້ວລະ. ມັນລູກເຮົານະ ມານຳເຂົານະ. ສຸດທ້າຍໃຫ້ໄດ້ກໍຊິ ຊັບກໍເກຍລິນໄດ້ຊິ. ເປັນອັນນີ້ຊະ ອັນຄວາມຄິດຄືຂອງປະທານເດ້ ຖ້າມັນບໍ່ເຫັນດີ ອັນນີ້ກໍເອງເຊີຫຼັກການຂອງເຈົ້າໜ້າທີ່ ແລ້ວກໍເຈົ້າຕັດສິນເອົາ ເພາະວ່າ ໂອ້ ຝ່າຍເດີນີ້ມັນຕາມນັ້ນນະ ມັນເປັນຜູ້ຮັບ ແຕ່ເລື່ອງອັນ ຖ້າໄປເຈົ້າໜ້າທີ່ກໍຄືກັນແຫຼະ ເລື່ອງອັນເຕັກນິກຄາດຄານ ຫຼືວ່າບໍ່ໃສ່ໝວກ ບໍ່ມີໃບຂັບຂີ່ນັ້ນ ເລື່ອງນີ້ກໍ ເລື່ອງໃຜເລື່ອງມັນ ເລື່ອງໃຜເລື່ອງມັນ. ຖ້າເຈົ້າໜ້າທີ່ວ່າ ໂອ້ ຝ່າຍນີ້ຜິດເນີ ແຕ່ວ່າເລື່ອງອັນເອກະສານເບິ່ງບໍ່ຄົບນີ້ ຕ້ອງແມ່ນຄົນນັ້ນເປັນຜູ້ຈ່າຍ ບໍ່ໄດ້ມອບໃຫ້ວ່າຝ່າຍນີ້ເປັນ ຝ່າຍນີ້ເປັນຜູ້ຈ່າຍ ບໍ່ແມ່ນ. ຝ່າຍໃຜຝ່າຍມັນ ຝ່າຍໃຜຝ່າຍມັນ. ລົດໃຜບໍ່ມີເອກະສານກໍໃຜເສຍເອງ. ຄັນຜູ້ຂັບຂີ່ ຜູ້ໃດບໍ່ມີໃບຂັບຂີ່ ຜູ້ນັ້ນເສຍເອງ. ບໍ່ແມ່ນວ່າຂ້ອຍບໍ່ມີໃບຂັບຂີ່ ຊິໃຫ້ເຈົ້າຈ່າຍ ມັນບໍ່ແມ່ນ. ອັນນັ້ນບໍ່ແມ່ນຄວາມຜິດເຈົ້າລະ ຄວາມຜິດຂ້ອຍເອງ. ສົມມຸດວ່າ ແລ້ວນ້ອງເວົ້າໃນນີ້ຊະ ອ້າຍລອງຕັດສິນ ລອງຄິດດີໆເບິ່ງ. ຊິຍົກບັນຫາໃຫ້ສອງບັນຫາ ໃຫ້ອ້າຍເລືອກເອົາ. ໜຶ່ງ ໃຫ້ 5 ລ້ານ ມີແຕ່ອ້າຍໄປເສຍຄ່າເຈົ້າໜ້າທີ່ແທກ ເທົ່ານັ້ນ ເທົ່ານັ້ນ. ແລ້ວລົດໄປເສຍຄ່າຝາກໃຜຄ່າຝາກມັນ. ແລ້ວເລື່ອງອັນນ່າ ເລື່ອງແປງລົດນີ້ກໍແປງໃຜແປງມັນ 5 ລ້ານ. ແລ້ວອ້າຍຊິເລືອກບໍ່ເນາະ? ອັນທີສອງມາ ເງື່ອນໄຂທີສອງເນາະ ຄື 3 ລ້ານຫັ້ນ ມີແຕ່ວ່າລວມເປັນຄ່າຂວັນກັບຄ່າຢາ ຄ່າບິນຢາຫັ້ນ ແລ້ວທີ່ເຫຼືອອ້າຍຈ່າຍ. ອ້າຍເລືອກສອງທາງນີ້ເບິ່ງ ອ້າຍຊິເລືອກທາງໃດ. ແຕ່ນ້ອງລະມີແຕ່ຍົກບັນຫາມາສອງບັນຫານີ້ແຫຼະເດີ. ອ້າຍລອງຄິດໆເບິ່ງວ່າອ້າຍຊິເລືອກເອົາທາງໃດເນາະ. ຄັນ 5 ລ້ານແລ້ວມີແຕ່ວ່າອ້າຍເສຍຄ່າເຈົ້າໜ້າທີ່ອອກແທກເທົ່ານັ້ນ. ດຽວນີ້ ຄັນວ່າ 3 ລ້ານຫັ້ນ ອ້າຍຂໍແນວນີ້ຕື່ມຊະ ຂໍວ່າອັນລົດອັນເຮົາແປງເອງ ຕົວນີ້ທີ່ອັນແປງເອງມັນກໍບໍ່ໄດ້ຫຼາຍ ມີແຕ່ອັນ ບໍ່ໄດ້ເບິ່ງເລີຍ ມີແຕ່ເອົາຂຶ້ນ ບໍ່ໄດ້ເບິ່ງເລີຍ. ແລ້ວເຮົາລົດເຮົາແປງເອງຊະ ແລ້ວມັນເປັນ 3 ລ້ານເນາະ ແລ້ວແຕ່ລົດເຮົາແປງເອງ. ສ່ວນນ້ອງກໍບໍ່ໄດ້ເຫັນສະພາບລົດເນາະ ມື້ນັ້ນ ກໍຍັງບໍ່ໄດ້ເບິ່ງເລີຍນະ ອັນນີ້ກໍໄດ້ ມື້ນັ້ນ ອັນນີ້ຍັງຖ່າຍໄວ້ນະ ເບິ່ງນຳອັນນີ້ກໍໄດ້ນະ ຖ່າຍ ມັນກໍຖ່າຍໄວ້ ມັນງອຍຢູ່ ບໍ່ໄດ້ເບິ່ງທາງໃນຫັ້ນ ບ່ອນມັນທັບດິນນັ້ນນະ. ບໍ່ທັນແຕກເລີຍ ມີແຕ່ວ່າກ່ອນອັນ ແລ້ວຕາມັນເຫັນແຕກ ມັນເຫັນຕາມັນແຕກໝົດ. ເຫັນຢູ່ແນວແທ້ ບໍ່ມີແທ້ໆ ກໍຂໍເງິນນ້ອງແທ້ໆ. ກໍມີລູກສາມຄົນແລ້ວ ລູກໂຮງຮຽນກໍມີລົດຂີ່ໄປ ມັນເປັນອັນນີ້ນະ ມາເສຍນຳທີ່ນັ້ນ ບໍ່ໃຫ້ມັນມານຳເດີດອກ ມັນມາເຮືອນທີ່ນັ້ນ. ໂອ້ຍ ຈັ່ງດ່າລູກນີ້ ເລີຍໄປເຮືອນ ເລີຍມານຳເຂົານຳນີ້ ເພາະມັນທັງເມື່ອຍແດ່ ທັງເປັນໄຂ້ແດ່ ມັນໄປກວດເລືອດຢູ່ໂຮງໝໍ ເຂົ້າກໍບໍ່ໄດ້ກິນ. ກໍມັນລູກໂທມາກໍ ອັນນີ້ກໍຄືວ່າມັນກໍອອກ ພໍດີຖ້າບ່າວນ້ອຍອອກມາ ອອກໂຮງຮຽນມາແລ້ວ ອອກມາເຮືອນນີ້ນະ ແລ້ວຈະອອກໄປວຽກ ພໍດີອອກມາຫັ້ນແລ້ວເກາະດຽວຫັ້ນເລີຍນະ ກໍບໍ່ໄດ້ກິນເລີຍນີ້ ກໍໄອ້ນ້ອຍກໍບໍ່ໄດ້ກິນ. ອັນນີ້ວ່າຍົກເປັນບັນຫາສອງ ຢ່າງວ່າໃນນີ້ນະ ແຕ່ວ່າບັນຫາສອງຫັ້ນແຫຼະ ເຮົາຈັ່ງວ່າເນາະ ມັນລົດຫັ້ນຫຼາຍແປງເອງເນາະ ວ່າລົດຂ້ອຍກໍເອົາໄປແປງເອງ ລົດຄືລົດນີ້ກໍແປງເອງເນາະ ໝົດໜ້ອຍໝົດຫຼາຍກໍສຸດແລ້ວ ສົມມຸດວ່າເລື່ອງລົດຫັ້ນນະ ເອົາລະວ່າ ອັນລະວ່ານັ້ນລະ 3 ລ້ານລະແມ່ນ ເຮົາ ຖືວ່າ 3 ລ້ານນີ້ເປັນຄ່າ ໜຶ່ງ ສູ່ຂວັນ ສອງ ປິ່ນຢາ ສາມ ແປງລົດຊະເນາະ ຕາມຈິດໃຈເນາະ ລວມ 3 ລ້ານເປັນສາມເງື່ອນໄຂຫັ້ນເນາະ ແລ້ວທີ່ເຫຼືອມັນອ້າຍຮັບຜິດຊອບໝົດຊີ້ນະເນາະ ແມ່ນບໍ່ ແມ່ນບໍ່? ທີ່ເຫຼືອຄືວ່າຄ່າເຈົ້າໜ້າທີ່ອອກ ຄ່າໄປໄຖ່ລົດອອກ ແມ່ນບໍ່? ຄ່າທີ່ວ່າເອົາລົດອອກເນາະ ຄ່າເອົາລົດອອກ ແລະກັບໄຖ່ລົດອອກ ທີ່ວ່າມັນເຈົ້າໜ້າທີ່ເອົາພາເຂົ້າມາແທກຫັ້ນນະ ແລ້ວອ້າຍເປັນຈ່າຍ ເງິນຂ້ອຍບໍ່ມີນະ ຢືມເຂົາມາໄດ້ແຕ່ 2 ລ້ານນີ້ ຂ້ອຍບໍ່ມີແທ້ໆ ຄືວ່າຮູ້ແຫຼະ ເງິນເດືອນໄດ້ມາ. ເລື່ອງເງິນນີ້ເຮົາບໍ່ຕິໃຜດອກ ເລື່ອງເງິນນີ້ ໃຜເຮົາກໍຄືກັນ ໃຜກໍບໍ່ມີ ຈ້າງ ເຮົາຊິໄປຈ້າງ ຄືມື້ວານມື້ຄືນນີ້ເຮົາເວົ້າໃຫ້ອ້າຍແຫຼະ ແຕ່ອ້າຍກໍວ່າລູກບໍ່ໄດ້ເຮັດວຽກເຮັດການ ຄືເປັນເລື່ອງດີເດ້ ອ້າຍໄດ້ເຮັດວຽກແລ້ວ ແຕ່ໄທເຮົາໄດ້ທັງພໍ່ທັງລູກບໍ່ໄດ້ເຮັດວຽກເຮັດການ. ຖ້າກໍຄືວ່າເງິນເດືອນກໍໄດ້ເດືອນໜຶ່ງ 2 ລ້ານ 2 ລ້ານປາຍ ແລ້ວບັດນີ້ຈ່າຍເດືອນໜຶ່ງນີ້ມັນກວ່ານັ້ນນະ ມັນໄດ້ເຂົ້າຊື້ຄູ່ມື້ກິໂລໜຶ່ງ 16,000 ດຽວນີ້ຫັ້ນນະ. ທ່ຽວການໄກແດ່ ຄືລູກເຮົາເນາະ ເຮັດວຽກຢູ່ກະຊວງນີ້ສອງ ດຽວນີ້ຊະເນາະ ເພາະວ່າ 500 ລ້ານປາຍ ກໍບໍ່ແມ່ນອີ່ສັງດອກເນາະ. ຢູ່ໄອຍະການນີ້ຜູ້ໜຶ່ງກໍແມ່ນໝົດ 200 ກວ່າລ້ານ ທີ່ເຮົາໄດ້ໃຈເຮົາໝົດທັງພັນ ກໍເຈົ້າກໍຊິເສຍ ສົມມຸດວ່າເນາະ ຊິເສຍທັງໃຈສຸເຈົ້າ ອັນຊິໄດ້ໃຈສຸເຈົ້າໝົດ ເຮົາກໍຊິເສຍເຈີ ສົມມຸດວ່າ ອັນນີ້ເຮົາວ່າຢາກໃຫ້ໄດ້ທັງສອງແນວອັນນັ້ນ ຢາກໃຫ້ໄດ້ທັງສຸເຈົ້າແດ່ ໃຫ້ໄດ້ທັງເຮົາແດ່ຫັ້ນນະ ເຮົາຈັ່ງວ່າ 3 ລ້ານນີ້ລະແມ່ນລົດຫັ້ນ ເຮົາຊິເຈົ້າແປງເອງ ແລ້ວເຮົາເອົາອອກເອງ ແຕ່ວ່າເລື່ອງຄ່າອັນມາແທກນຳຕຳຫຼວດເທົ່າເລີນະ ເຮົາຊິຈ່າຍ. ນີ້ກໍຢູ່ເຕີຢູ່ທີ່ນັ້ນເລີຍ ຖືວ່າຄ່າໄປເສຍຄ່າຝາກລົດໃຫ້ເຮົາເສຍເອງ. ກັບແປງເອງຫັ້ນນະ ແລ້ວອັນເຮົາຊິຈ່າຍຄ່າຕຳຫຼວດແທກຫັ້ນ ຄັນຊັ້ນນີ້ ແລ້ວມັນໝົດເທົ່າເລີ ຄັນຊັ້ນນີ້ບໍ່ໄດ້ບໍ່ອ້າຍ ບໍ່ໄດ້ ມີແຕ່ວ່າເຮົາລົມກັນງ່າຍໆນີ້ ຄັນວ່າອ້າຍວ່າແນວນັ້ນ ເຮົາມີແຕ່ວ່າ ຄືເມື່ອກີ້ນ້ອງເວົ້າແລ້ວເນາະ ຢາກລົດກໍຖືເຈົ້າໜ້າທີ່ແລ້ວກໍໄປ ໄປ ວົ້າງ່າຍໆ ເປັນຈັ່ງໃດ? ຄັນວ່າອ້າຍວ່າ ເງິນດາວ 2-3 ແສນນີ້ກໍຍອມເສຍຢູ່ນີ້ ບໍ່ໄປເສຍໃຫ້ເຈົ້າໜ້າທີ່ ກໍເຮົາກໍລົມກັນໄດ້. ແຕ່ວ່າອ້າຍມັນວ່າເງິນ 2-3 ແສນນີ້ໃຫ້ບໍ່ໄດ້ ກໍວ່າຍາກ ຍາກ ເອົາ ເພາະວ່າຂໍນີ້ ອັນນີ້ວ່າຂໍຊັ້ນນະ ເປັນຫຍັງຈຶ່ງວ່າ ເພາະວ່າມື້ນັ້ນອ້າຍເປັນຄົນປິ່ນຕົກລົງ ປິ່ນຂໍ້ຕົກລົງ ອ້າຍເປັນຝ່າຍຜິດ ອ້າຍເປັນຝ່າຍທີ່ວ່າຜິດກັນຕົກລົງນະ. ເພາະວ່າອ້າຍບໍ່ຜິດກັນຕົກລົງ ມື້ນັ້ນເຮົາຕົກລົງກັນແລ້ວ ແລ້ວເຮົາເວົ້າຕົກແຕກແລ້ວ ຖືວ່າຄະດີບໍ່ຮອດມື້ນີ້ແລ້ວ. ແລະຄະດີນີ້ ນ້ອງຊິຂໍຍົກຕົວຢ່າງໃຫ້ອ້າຍເລີຍ ຫຼືວ່າຊິຂໍເວົ້າໃຫ້ອ້າຍຟັງເລີຍເນາະ. ຄະດີມື້ນີ້ເຮົາເວົ້ານີ້ ຖ້າມັນເລື່ອນໄປໜ້າ ເຮົາເວົ້າແນວໃໝ່ແລ້ວ ບໍ່ໄດ້ເວົ້າຄືເກົ່າ ເວົ້າງ່າຍໆ ແນວນັ້ນເລີຍ. ຄັນວ່າເຮົາເວົ້າກັນມື້ນີ້ແລ້ວ ມື້ນີ້ແລ້ວ ຖືວ່າແລ້ວໄປແລ້ວ. ແຕ່ວ່າຄັນບໍ່ແລ້ວນີ້ຍັງເລື່ອນໄປອີກ ຄະດີເວົ້າໄປແນວໃໝ່ນີ້ ບໍ່ໄດ້ເວົ້າຄືເກົ່າແລ້ວເດ້. ແມ່ນ ແຕ່ມື້ນັ້ນມັນກໍເວົ້າແນວອື່ນ ແຕ່ວ່າກໍເລື່ອນມາມື້ນີ້ ອັນກະນ້ອງກໍຮູ້ວ່າ ນ້ອງກໍປ່ຽນໄປແລ້ວເນາະ. ແຕ່ວ່າອັນນີ້ວ່າຢາກຂໍສຳຄັນຫັ້ນນະເນາະ ແລ້ວກໍຢາກຂໍ ແລ້ວກໍຂໍວ່າບໍ່ມີແທ້ໆ ຂໍເກົ້າ ຂໍ 10 ຂໍວ່າຊັ້ນຊະ ອັນວ່າຍອມຜິດຍອມພາດ ເຮົາກໍຍອມຜິດຍອມພາດແຫຼະ. ຄັນຊັ້ນລະ ເອົາແນວນີ້ຊະ ຄັນວ່າເດີ ອັນນີ້ເຮົາຊິເວົ້າເນາະ ໃນຄວາມຄິດຂອງເຮົາຊະເນາະ. ຄືວ່າແນວນີ້ຊະ ອ້າຍເພີ່ມເປັນ 3 ລ້ານ 5 ເລີຍ ແລ້ວຖືວ່າລົດໃຫ້ປໍເອົາອອກເອງ ປໍແປງເອງ ກັບຂວັນ ກັບບິນຢາ ໃຫ້ປໍເສຍເອງ ບໍ່ກ່ຽວ ມີແຕ່ອ້າຍຮັບຜິດຊອບຢ່າງດຽວ ຄືວ່າ ໄປເອົາລົດອອກ 3 ລ້ານ 5 ຈົບເລີຍ. ແລ້ວປໍໄປເສຍຄ່າຝາກລົດນຳເຈົ້າໜ້າທີ່ເອງ ປໍບໍ່ໃຫ້ເສຍ ແລ້ວປໍມາແປງລົດເອງ ເຮັດຂວັນເອງ ແລ້ວກໍບິນຢາກໍເສຍເອງ. 3 ລ້ານ 5 ບໍ່ຫຼາຍດອກ ມີແຕ່ 5 ແສນ. 3 ລ້ານ 5 ໝາຍວ່າແປງລົດເອງເນາະ ປໍເອົາອອກເອງເນາະ ແມ່ນ ແລ້ວຄ່າຕຳຫຼວດມາແທກ ເຮົາເສຍ ມີແຕ່ອ້າຍເສຍ ກໍຊິປະມານນີ້ແຫຼະອ້າຍ. ແຕ່ວ່າເຮົາ ຊຸມນີ້ມັນເປັນໄປບໍ່ໄດ້ຫັ້ນນະ ຖ້າຄົບກວ່ານີ້ເຮົາກໍຊິສັ່ງ ຄັນວ່າອ້າຍໂອເຄແລ້ວກໍເຮົາກໍສັ່ງລົງບັນທຶກ ແລ້ວກໍຊຳລະເງິນ ແລ້ວເຮົາມື້ໜ້າກໍເຮົາກໍນັດ 3 ລ້ານ 2 ເນາະ 3 ລ້ານ 2 ບໍ່ 3 ລ້ານ 2 ແລ້ວ ເວົ້າງ່າຍ 3 ລ້ານ 2 ເອົາ ໄດ້ເລີຍ ອັນນັ້ນ ບໍ່ ຈະວ່າອັນນັ້ນ ຈະວ່າຂໍໄດ້ 3 ລ້ານ 2 ເພາະວ່າມື້ນັ້ນກໍເຮົາກໍເພີ່ມຂຶ້ນມາເລີຍເດ້ເນາະ ເຮົາກໍຮູ້ວ່າເຮົາກໍຜິດສັນຍາມື້ນັ້ນ ຄັນສັນຍາມື້ນັ້ນແທ້ກໍແລ້ວແຫຼະ ແຕ່ວ່າເຮົາພັດເອີ້ນວ່າເຮົາແຫຼະເປັນຜູ້ຜິດປີນັ້ນນະເນາະ ແຕ່ວ່າປີນັ້ນສຸດເຈົ້າກໍເພີ່ມຂຶ້ນໃນນີ້ ເຮົາກໍບໍ່ເລີຍ ເຮົາກໍເຕັມໃຈວ່າ ເຕັມໃຈແລ້ວກໍພໍໃຈ ເພາະວ່າເຮົາເປັນຜູ້ປີ້ນເດ້ເນາະ ເຮົາເປັນຜູ້ປີ້ນສັນຍາມື້ນັ້ນນະ ນັ້ນ ເອົາ ຄືວ່າແຫຼະອ້າຍ ຄັນວ່າ 3 ລ້ານ 5 ລະ ຄັນວ່າອ້າຍຕົກລົງແລ້ວເຮັດບົດບັນທຶກກັນເລີຍ ຄັນວ່າບໍ່ໄດ້ແນວນັ້ນລະ ມີແຕ່ວ່າເຮົາກໍປະໃຫ້ເຈົ້າໜ້າທີ່ເຂົາເຮັດໜ້າທີ່ເຂົາຕໍ່ໄປ. ຄັນເຂົາໄລ່ມາເຮົາໄດ້ໜ້ອຍ ເຮົາກໍບໍ່ເສຍໃຈ ຄັນເຂົາໄລ່ມາເຮົາໄດ້ຫຼາຍ ເຮົາກໍດີໃຈ. ອ້າຍລອງຄິດເບິ່ງວ່າເສຍທາງນີ້ແດ່ ໄປເສຍໃຫ້ເຈົ້າໜ້າທີ່ແດ່ ອ້າຍຊິຍອມເສຍຝ່າຍໃດເນາະ? ທຳມະດາເຮົາລົມກັນໃນຖານະຄອບຄົວ ອ້າຍເສຍໃຫ້ທາງນີ້ ບາງເທື່ອສູ່ຂວັນແມ່ນຫຍັງ ອ້າຍກໍຊິເຊີນອ້າຍມາ ບາງເທື່ອມີຢູ່ມີກິນ ເຮົາກໍຊິໄດ້ຢູ່ໄດ້ກິນນຳກັນ ໄປເສຍໃຫ້ເຈົ້າໜ້າທີ່ແລ້ວເດີ ອ້າຍລອງຄິດເບິ່ງ ໄດ້ເງິນ 2-3 ແສນນີ້ ເລື່ອງເຈົ້າໜ້າທີ່ຫັ້ນກໍຮູ້ວ່າຢູ່ ແຕ່ວ່າອັນຍ້ອນວ່າບໍ່ຢາກເສຍເຈົ້າໜ້າທີ່ນີ້ ອາດຈະມານີ້ຫັ້ນນະ ກໍຈະມາແຫຼະ ເພາະວ່າຖ້າໄປຮ່ວມມືເຈົ້າໜ້າທີ່ແລ້ວແມ່ນຝ່າຍໜຶ່ງຕ້ອງໄດ້ເສຍ ໄດ້ເສຍຫຼາຍໜ້ອຍໜຶ່ງ ຝ່າຍໜຶ່ງຕ້ອງເສຍໜ້ອຍໜ້ອຍໜຶ່ງ ກໍເຂົາກໍໂທຫາລູກຊາຍຢູ່ໄອຍະການພຸ້ນນະ ເຂົາວ່າສາເຫດນີ້ເປັນອັນນີ້ແນວນັ້ນ ອັນນີ້ແນວນັ້ນ ແລ້ວເຂົາບອກໃຫ້ຮູ້ໝົດ. ຄືວ່າ 3 ລ້ານ 3 ຊະ ລົງ 2 ແສນ ຕື່ມອີກ 3 ລ້ານ 3 ຄື ຄຳດຽວນີ້ແຫຼະອ້າຍ ຄຳດຽວນີ້ແຫຼະ ຄຳດຽວ ຄຳດຽວ ລົງບໍ່ໄດ້ ເພາະວ່າລົດກໍຊິແປງເອງເນາະ ເອົາອອກ ຈະເອົາອອກເອງ ເອົາອອກເອງແຫຼະ ມີແຕ່ສິງໂຕຈ່າຍແຕ່ຄ່າສິບຕົວຂອງ ເຈົ້າໜ້າທີ່ ເຈົ້າໜ້າທີ່ ຄ່າເຈົ້າໜ້າທີ່ແທກ ແລ້ວແມ່ນພວກເຮົາຈະ ອ້າຍຂໍນຳເຮົາ ເຮົາກໍຂໍນຳອ້າຍຄືກັນຫັ້ນແຫຼະ ຂໍກັນ ເພາະວ່າຄັນຊິເວົ້າໄປເນາະ ເລື່ອງຈັບເງິນລ້ານ 2 ລ້ານນີ້ ເຮັດບໍ່ໄດ້ແລ້ວ ດຽວນີ້ຢູ່ຕະຫຼາດ ເຮົາກໍເຂົ້າໃຈວ່າມັນບໍ່ໄດ້ແລ້ວ ເພາະວ່າຄືເມື່ອກີ້ເຮົາວ່າເງິນມັນເຟີ້ໄປແລ້ວ ອັນເຮັດຂວັນນີ້ ຊິວ່າເຮັດຂວັນເຍີເນາະ ມັນບໍ່ໄດ້ ແຕ່ຄັນຖ້າວ່າເຮັດຂວັນແບບວ່າມີແຕ່ເອົາແຕ່ໄກ່ມາຮຽກຂວັນນີ້ຊິໄດ້ເນາະ ແຕ່ວ່າເຮັດຂວັນເຍີແທ້ ຈົນວ່າມີເຕັນມີຫຍັງແທ້ນີ້ບໍ່ພໍແລ້ວ. ຄັນວ່າແມ່ນຜູ້ດຽວເດີເນາະ ສົມມຸດປໍຜູ້ດຽວນີ້ເຮັດຂວັນໄກ່ກໍໄດ້ ແຕ່ວ່າດຽວນີ້ມັນທັງລູກ ທັງລູກສອງອ້າຍນ້ອງນະ ທັງພໍ່ສາມຄົນ ຄັນຊິເອົາໄກ່ຄູ່ດຽວມາເຮັດສາມຄົນມັນກໍບໍ່ຄືເນາະ ຫັ້ນນະ. ແລ້ວອ້າຍຕ້ອງເຂົ້າໃຈໃນນັ້ນ ບາງເທື່ອກໍຊິບໍ່ຮອດຕົວງົວເນາະ ແຕ່ວ່າອາດຈະເອົາຕົວໝູ ປະມານນັ້ນແຫຼະ. ແລ້ວກໍຊິເອີ້ນນຳພີ່ນ້ອງແດ່ ຈູເອີຍ ຈູອ້າຍເຂີຍແດ່ ຫຼືພີ່ນ້ອງຫຼາຍໆຄົນເຂົາຊິມາຜູກແຂນໃຫ້ກໍມີເນາະ. ແລ້ວບັດນີ້ເລື່ອງເລົ່າເລື່ອງດຽວ ຊິພໍບໍ່ພໍນີ້ເຮົາບໍ່ກ່ຽວແລ້ວນະ ແຕ່ວ່າເຮົາເວົ້າເລື່ອງແຕ່ 3 ລ້ານ 5 ຊື່ໆ. ຢາກບໍ່ຢາກເງິນ 3 ລ້ານ 5 ນີ້ມາເຮັດກ່ອນເງິນບໍ່ພໍ ບໍ່ພໍ. ແຕ່ວ່າອັນນີ້ອ້າຍຂໍນຳເງິນແສນໜຶ່ງຕື່ມຊະ ອ້າຍຂໍນຳເອັດ 3 ລ້ານ 4 ຊະ ຂໍນຳເງິນແສນໜຶ່ງ ເພາະວ່າເອົາໄປເຊີນມາລົດກັບຄືນນີ້ ບໍ່ມີແທ້ໆ ໝົດແທ້ໆ. ເພາະວ່າ 3 ລ້ານ 4 ກໍເອົາ ບໍ່ເອົາ ບໍ່ເຮັດຫຍັງ. ໄດ້ບໍ່? ໄດ້ໝົດ ໝົດນີ້ ເຂົ້າກິນຍັງບໍ່ມີ ກໍໄດ້ ໂອ້ ພະອາຈານເປັນ ແຕ່ເລື່ອງນັ້ນນີ້ ບົດບັນທຶກນີ້ ໃຫ້ຢູ່ນຳໜ້າຢູ່ແຖວ ສ້າງເດ້ ໄດ້ສ້າງເດ້ ຂຽວບຸນ. ໂອ້ຍ ລົງທາງອັນນຳກັນ. ແລ້ວຫຼັງຈາກນີ້ເລື່ອງຊິນັດເຈົ້າໜ້າທີ່ໄປເອົາລົດອອກ ແມ່ນອ້າຍໄປນັດເອງນະ. ແຕ່ວ່າອ້າຍນັດເຈົ້າໜ້າທີ່ເຂົາເອງເລີຍວ່າເຂົາໃຫ້ໄປເອົາອອກມື້ໃດມື້ອື່ນບໍ. ແລ້ວອ້າຍກໍວ່າຕົກແຕກ ແລ້ວກໍອ້າຍກໍໂທຫານຳ. ໄອ້ສຸກ ລູກເອົາປືນຫຼວງມາ. ແຕ່ວ່າມື້ອື່ນ ລູກເຮົາກໍຍ່າງໂຮງຮຽນນະ ເຈົ້າກໍມີລົດຂີ່ ມື້ອື່ນນີ້ແຫຼະ ລົດມື້ລະຕອນເຊົ້າເຮົາບໍ່ທັນ ເພາະວ່າຕອນເຊົ້ານີ້ເຮົາໄປເປັນເຈົ້າພາບຢູ່ທາງໜອງເປັດ ເພາະວ່າໄປເປັນເຈົ້າພາບເພື່ອອ້າຍນ້ອງເອົາເມຍຢູ່ພຸ້ນນະ ແລ້ວຊິໄປເປັນເຈົ້າພາບເພິ່ນນະ ມັນໄດ້ວ່າ ໂອ້ ມັນກໍອີກຄົນດຽວກິນມາ ອີກຄົນດຽວກິນມາເດີ ອີກຄົນດຽວກິນຕຸນດີຮະ. ແຕ່ວ່າເຮົາຊິໂທຕຳຫຼວດແຫຼະ ແຕ່ວ່າຄັນວ່າແມ່ນເຮົາໂທຕຳຫຼວດວ່າຕົກລົງວ່າຊັ້ນແມ່ນທາງນີ້ແຫຼະ 3 ໂມງແລ້ວໄປ. ຄືວ່າຫັ້ນແຫຼະ ກໍອີງຕາມຄວາມສະດວກຂອງອ້າຍ ອ້າຍສະດວກໄປຕອນໃດ ອ້າຍເປັນຜູ້ໄປນັດຕຳຫຼວດເອງ ໄປຕຳຫຼວດໃຫ້ເຂົາໃຫ້ມາ 3 ໂມງເດີ ກໍໂທນັດເຂົາວ່າ 3 ໂມງ ວ່າແນວນັ້ນແຫຼະເນາະ. ສ່ວນໄປຫັ້ນແຫຼະ ເຈົ້າໜ້າທີ່ເຂົາຊິປັດໝາຍວ່າປໍເສຍ ປໍຜິດເງື່ອນໄຂໃດແລ້ວປໍເສຍເອງ ແລ້ວທາງນີ້ກໍຜິດເງື່ອນໄຂໃດແລ້ວເສຍເອງ. ເພາະວ່າເຈົ້າບໍ່ມີໃບຂັບຂີ່ ເປົ້າໝາຍເທົ່ານີ້ກໍມີແຕ່ປໍເສຍ. ເອົາເດ້ ລູກຊາຍບໍ່ມີໃບຂັບຂີ່. ບໍ່ທັນມີແຫຼະລູກນະເນາະ. ບໍ່ໄດ້ມີນະໃບຂັບຂີ່. ປໍນີ້ຮູ້ວ່າມີແລ້ວ ມີແລ້ວ ແຕ່ວ່າຢ້ານເປັນຮູບນີ້ ເອກະສານນີ້ຈິ ເອກະສານຍັງບໍ່ມີ ຍັງບໍ່ອັນນັ້ນ ຍັງບໍ່ທັນ. ກໍຫາມີໝົດ ກໍຫາມີຄົບເນາະ. ຖ່າຍກູລົງນະ ລົງນະ ຊິມາໂປ້ແຕ່ກັນດູຕະກີ້ເຫືອແຕ່ລົງຈາເທື່ອ. ເອົາເນາະ ເຖິງ ເອົາເນາະ ເຖິງຊິຢູ່ຊົງເດີກໍຢອ ຍົງເສຍນະ. 呀，我这 JC 也收拾了，那些收就搞给这。呀，什么呢？什么呢？这 JC 都是啊了，是我过来收就好不是来的呢。 ຊິຖ່າຍນີ້ກູຈະລົງ ລົງນະ. ກໍແຕ່ຫົວແມ່ເດ້. ໄອ້ໄປນຳໝໍ ກໍກາງເປເນາະ. ຊິຖ້າເຕຍນະ ຖ້າເຕຍຈະຊິສຳລາຕາເນາະ ກໍເຕຍຊິເຊັນສັນຍາຕາ. ນ້ອງເຟຍນະ ມາເນາະ. Tau vam tag nrho cov kwv tij sawv daws thiab cov yawm yij tib si na tuaj pab pab tuaj sib tham txog ntawm qhov wb tau ua tsheb sib tsoo no mas lawv kuj tau tuaj tham tham ces kuj loog lawm. No yog cov kwv tij na, tus no yog tus yawm yij kiag, a xais lawv tuaj tham ne kuv ces yeej tsis paub tsi li. ຈ້າ ຕາມທີ່ເຂົາເວົ້າແທ້ໆນີ້ ບາງເທື່ອເຮົາກໍອາດຈະບໍ່ພໍໃຈເນາະ ເຮົາອາດຈະ ແລ້ວ ຄັນວ່າເວົ້າເລື່ອງປືນນີ້ ຄັນວ່າຖືກຜູ້ທີ່ເຂົາເອົາແທ້ນີ້ ເຖິງຂັ້ນເຂົ້າຄຸກໄດ້ເດີ ເອົາຊັ້ນກໍ ຖ້າໄປເຖິງກອງບັນຊາການໄດ້ ກໍເຖິງຂັ້ນເຂົ້າຄຸກໄດ້ ມີຢູ່ນີ້ແຫຼະ ແຕ່ວ່າອັນນີ້ເຮົາບໍ່ຮຽກຮ້ອງຫຍັງ ແຕ່ເຮົາເວົ້າກັນເຂົ້າໃຈກັນຊື່ໆ. ເສັ້ນໄຟເຂົາຄົນແຂນຊື່ ເສັ້ນໄຟຂອງຍັງຊື່ລາວ ຄືວ່າເທົ່າບິກນີ້ແຫຼະ ບິກມັນເປັນບິກເນາະ ມັນເປັນບິກເນາະ ມັນເປັນບິກພ້ອມໃຊ່. ຄັນວ່າຄັນຊິເວົ້າໄປແທ້ນີ້ກໍຢາກໃຫ້ຮັບປະກັນແຫຼະເນາະ ຢາກໃຫ້ຄ້ຳປະກັນແຫຼະ ຕໍ່ໜ້າໄປຄັນວ່າເທົ່າປໍນີ້ລາວໄປຖືກປືນຖືກຫຍັງຢູ່ທາງໃດກໍຕາມ ຖ້າວ່າບໍ່ແມ່ນລາວເຮັດຖືກລາວເອງນີ້ ບາງເທື່ອຊິຮູ້ແຕ່ອ້າຍແຫຼະເນາະ ແຕ່ວ່າເຮົາບໍ່ວ່າໃນນັ້ນ ໃຫ້ອ້າຍຕ້ອງເຂົ້າໃຈວ່າເລື່ອງນີ້ເປັນເລື່ອງທີ່ຜິດກົດໝາຍ. ແລ້ວ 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 ເວົ້າວ່າທັກທາຍພີ່ນ້ອງກັນເດ້. ຄັນວ່າເທື່ອໜ້າມີກໍມີທີ່ເຮັດຫຍັງກໍຢ່າ ເຮົາກໍຄວບຄຸມອາລົມໃຫ້ໄດ້ ແລ້ວບໍ່ຕ້ອງເວົ້າແບບນີ້ອີກເດີ. ເລື່ອງເງິນເລື່ອງຄຳ ນີ້ກໍຍອມຮັບຜິດແມ່ນເນາະ ແມ່ນຢູ່ວ່າ ຖາມໄປຖາມມາ ແມ່ນບອກວ່າຊິໃຫ້ຂຽນໃບອັນນັ້ນໄປອີກເດ້ ໄປສຳຫຼວດຕົວເອງຫັ້ນນະເນາະ ຍາກບໍ່ຍາກ ໄປເຖິງຂັ້ນເຂົ້າຄຸກໄດ້. Muab, koj muab tau koj txav ntxiv hais, mov lawm. Kis khaub koj me, lias koj. Tham tag ne, sib loog peb noj ib pluag mov ua ke ntawm tsev no. Ib pluag mov ua ke ntawm tsev no. Khav tsij khav cia koj ib pliag, khav cia koj ntag. Ib tooj koj ntsaws, lawv muab ces yus ntsaws kiag nab tsho, ib leeg hais ntag yus tso kiag nab. Lawv muab ces tso kiag nab tsho ntag. Muaj ke, muaj ke.